ເຈນຄືນານມາຮອດແທ້? ກະວ່າຖ້າ 15 ນາທີລະ. ໂອ້ຍ ຈັ່ງໃດພວກເພິ່ນ? ໂທດເດີ ລົດຕິດແຮງເລີຍຮອດຊ້າ. ບໍ່ເປັນຫຍັງເພິ່ນ ມາ ມາ ມານັ່ງ. ເປັນແນວໃດຊ່ວງນີ້? ພໍດີມີເລື່ອງຊິປຶກສາພວກເພິ່ນເລີຍ. ເຂົາຫາກໍອອກຈາກວຽກປະຈຳ ລະລອງມາຂາຍອອນລາຍໄດ້ 2 ເດືອນແລ້ວ ລະຕັ້ງແຕ່ອອກວຽກມາກໍໄດ້ຢຸດຈ່າຍເງິນສົມທົບປະກັນສັງຄົມມາເລີຍ. ຕອນນີ້ບໍ່ຮູ້ວ່າຈະເຮັດແນວໃດເພື່ອສືບຕໍ່ໃຊ້ປະກັນສັງຄົມໄດ້ ເພາະເຂົາບໍ່ໄດ້ເຮັດວຽກນຳບໍລິສັດໃດແລ້ວ. ເຂົາກໍບໍ່ຮູ້ຄືກັນນະ. ເຂົາກໍເຮັດນຳລັດ, ຜ່ານມາກໍຈ່າຍສົມທົບນຳຫ້ອງການຄືກັນ. ເພິ່ນພໍຮູ້ບໍ່ຄຳ? ເຂົາກໍບໍ່ຮູ້ນະ, ເຂົາກໍເຮັດວຽກນຳເອກະຊົນ ແລ້ວກໍຈ່າຍສົມທົບກັບຫ້ອງການຄືກັນ. ແມ່ນຫວາ? ຊິເຮັດແນວໃດນໍຊັ້ນ? ບໍ່ຕ້ອງຫ່ວງ, ທຸກຢ່າງມີທາງອອກ. ຖ້າທ່ານຕ້ອງການສືບຕໍ່ປະກັນສັງຄົມງ່າຍໆ, ຜູ້ປະກັນຕົນທີ່ອອກຈາກວຽກ ຫຼື ມີການຢຸດຈ່າຍເງິນສົມທົບໃນໄລຍະຜ່ານມາ, ມີຈຸດປະສົງຢາກສືບຕໍ່ຍອດເງິນທີ່ເຄີຍສະສົມມາ ເພື່ອໃຫ້ໄດ້ຮັບສິດຕ່າງໆໃນລະບົບປະກັນສັງຄົມເໝືອນເດີມ, ແມ່ນສາມາດສະໝັກດ້ວຍຕົນເອງໃນລະບົບປະກັນສັງຄົມແບບສະໝັກໃຈ ທີ່ເປີດໂອກາດໃຫ້ກັບປະຊາຊົນທົ່ວໄປທີ່ມີອາຊີບອິດສະຫຼະ ຫຼື ຜູ້ທີ່ເຄີຍຖືບັດປະກັນສັງຄົມມາກ່ອນ, ສາມາດສະໝັກໃຈຈ່າຍຕໍ່ດ້ວຍຕົນເອງໄດ້ ໃນອັດຕາ 9% ຂອງວົງເງິນປະກັນຕົນທີ່ທ່ານເລືອກ, ພຽງແຕ່ຖືບັດປະຈຳຕົວ ຫຼື ສຳມະໂນຄົວມານຳເວລາມາສະໝັກ. ເທົ່ານີ້ທ່ານກໍສາມາດສືບຕໍ່ໃຊ້ປະກັນສັງຄົມໄດ້ແລ້ວ. ເພິ່ນຊິຟ້າວໄປໃສເຈນ? ໂອ້ຍ ຟ້າວໄປສະໝັກກ່ອນເດີ. ທ່ານຮູ້ບໍ່? ອີງໃສ່ກົດໝາຍປະກັນສັງຄົມ, ທຸກຫົວໜ່ວຍແຮງງານທີ່ມີຜູ້ອອກແຮງງານຕັ້ງແຕ່ໜຶ່ງຄົນຂຶ້ນໄປ ແມ່ນສາມາດເຂົ້າເປັນສະມາຊິກປະກັນສັງຄົມພາກລັດວິສາຫະກິດໄດ້. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ອົງການປະກັນສັງຄົມແຫ່ງຊາດ, ສຳນັກງານຕັ້ງຢູ່ບ້ານທົ່ງສ້າງນາງ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ໂທ 021 241 280 ເຖິງ 81, ສາຍດ່ວນ 1508, ເຟສບຸກ ປະກັນສັງຄົມແຫ່ງຊາດ www.isso.gov.la. ປະກັນສັງຄົມ, ສະສົມທຶນ, ຄືນຄວາມສຸກ, ຊີວິດໝັ້ນຄົງ.